ແດດເນາະ. ຢູ່ຢູ່ບໍ່ລາວ ຊາວນີ້ກໍບໍ່ຢູ່ນຳຈັກບໍ່? ແມ່ນໄປນຳກັນກັບແມ່ເຈົ້າບໍ່? ເອີ ໄປນຳກັນ. ຮະ? ກໍບໍ່ຮູ້ ຢ້ານລາວໄປກັບແມ່ຕາ. ແມ່ຕູ້ກໍບໍ່ໄດ້ຢູ່ບໍ່? ບໍ່. ເອົ້າ ບໍ່ມີໃຜຢູ່ຊ້ຳ. ຢ້ານລາວໄປປູກເຂົ້າຄືກັນ. ໂອ້ ຍັງບໍ່ແລ້ວ. ໂອ້ ຫາກໍແລ້ວຂ້າງໜຶ່ງບໍ່? ສອງຂ້າງ. ໂອ້ ມື້ນີ້ກໍແລ້ວໄດ້ເນາະ. ໂອ້ ໄວແທ້ຊ່າງ. ໂອ້ ມື້ນີ້ກໍກໍ່ແລ້ວລະພີ່ນ້ອງເອີຍ. ເອົ້າ ມື້ນີ້ພີ່ນ້ອງເອີຍ ເປັນງຽບໆເນາະ ເພາະວ່າຊ່າງເພິ່ນບໍ່ໄດ້ມາເນາະ. ໂອ້ ເພິ່ນຢຸດເນາະ ວ່າເພິ່ນບໍ່ໄດ້ຮູ້ເດ້ວ່າເພິ່ນຢຸດພີ່ນ້ອງເນາະ ບໍ່ໄດ້ຖາມວານນີ້. ມາມື້ນີ້ງຽບໆເຫງົາໆເນາະ ຄິດວ່າເພິ່ນຊິມາເນາະ ເພາະວ່າສາຍຟືນສາຍໄຟເພິ່ນກໍບໍ່ໄດ້ເກັບເນາະ. ໂອ້ ເພິ່ນຕໍ່ໄປພຸ້ນເນາະ. ຄິດວ່າເພິ່ນບໍ່ໄດ້ເກັບນະ ເພິ່ນຕໍ່ພ່ວງໄປອັນນ່າ ເຮັດຫ້ອງນ້ຳເນາະ ສາວສີດອກແຄລາວພີ່ນ້ອງເອີຍ. ຄິດວ່າຊ່າງເພິ່ນຕໍ່ ບໍ່ແມ່ນເນາະ. ເອົາ ມື້ນີ້ກະເປັນງຽບໆເບິດເລີຍພີ່ນ້ອງເນາະ ຄືຊິໄປໄຮ່ໄປສວນເບິດບໍ່ ຫຼືວ່າຈັ່ງໃດເນາະ. ທາງນີ້ກໍໄດ້ ແດດມາກ້າໆອີກແລ້ວພີ່ນ້ອງເອີຍເນາະ. ທາງແມ່ໃຈດີກໍບໍ່ຮູ້ວ່າຢູ່ຫຼືບໍ່ມື້ນີ້ພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ພົບພໍ້ກັນມື້ນີ້ກໍບໍ່ມີຊ່າງພີ່ນ້ອງເອີຍເນາະ. ໂອ້ຍ ເອົາຊະເນາະ ມາທາງນີ້ກ່ອນພີ່ນ້ອງເອີຍ ຖາມກ່ອນ ເປັນຈັ່ງໃດ ແມ່ບໍ່ໄດ້ຢູ່ບໍ່ເນາະ? ສົງໄສໄປໄຮ່ໄປສວນເບິດບໍ່ມື້ນີ້ ແມ່ນບໍ່? ໄປເບິດຄັກດີບໍ່ມື້ນີ້ ຄືບໍ່ມີໃຜເນາະ. ຮ້ອນໆໆໆ ພີ່ນ້ອງ ເອົາ ດີໄໝ ອົບອ້າວເນາະ. ເມື່ອຄືນຄືຝົນຊິຕົກຊ້ຳ ຟ້າຮ້ອງຟ້າດັງ ແຕ່ວ່າບໍ່ໄດ້ຕົກພີ່ນ້ອງເນາະ. ສະບາຍດີເດີພີ່ນ້ອງເນາະ. ສະບາຍດີ. ມາມື້ນີ້ກະບັນຍາກາດງຽບໆ ພີ່ນ້ອງເອີຍເນາະ. ທາງແມ່ເຈົ້າໄປໃສກໍມື້ນີ້? ໄປປູກເຂົ້າ. ປູກເຂົ້າໃສ? ຢູ່ນັ້ນ ຢູ່ບ້ານສະກີ. ບ້ານສະກີ ໄປແຕ່ເຊົ້າພຸ້ນ. ລາວບໍ່ໄດ້ມາກິນເຂົ້າຢູ່ນີ້ບໍ່? ບໍ່ຮູ້ ຢ້ານລາວກິນເຂົ້າຢູ່ນັ້ນ. ສະແດງວ່າຕອນແລງພຸ້ນຈຶ່ງໄດ້ມາ. ໄປແຕ່ເຊົ້າ. ເຈົ້າເອົານ້ອງມື້ນີ້ ເອົານ້ອງຢູ່ເຮືອນເນາະ. ແມ່ເພິ່ນໄປສັກເຂົ້າຢູ່ບ້ານສະກີ ອັນລາວເວົ້າຕອນນັ້ນແຫຼະ ເພາະວ່າມີຢູ່ສາມບ່ອນເດ້ ແຕ່ວ່າທັນໄດ້ສັກຕອນນີ້ ສັກພຸ້ນແລ້ວກໍມາສັກພີ້ ສັກພີ້ເນາະ ແມ່ນເບິດ ສັກເຂົ້າ. ແຕ່ມື້ນີ້ຊ່າງເພິ່ນບໍ່ໄດ້ມາເນາະ ຊ່າງບໍ່ໄດ້ມາມື້ນີ້ ກໍເລີຍບໍ່ໄດ້ຍິນສຽງກົບສຽງອີ່ຫຍັງມື້ນີ້ເນາະ ບໍ່ໄດ້ມີສຽງຕັດໄມ້. ກະບໍ່ໄດ້ຮູ້ເດ້ວ່າຊ່າງເພິ່ນຢຸດມື້ນີ້ ເພາະວ່າບໍ່ໄດ້ຖາມລາວວ່າເນາະ ຄິດວ່າລາວມາປົກກະຕິເນາະ. ຫາກຂຶ້ນໄດ້ແຕ່ເທິງໆໜ້ອຍດຽວນະພີ່ນ້ອງເອີຍ ແຕ່ວ່າມື້ອື່ນພຸ້ນແຫຼະເພິ່ນຊິມາເນາະ ເພິ່ນເຮັດວຽກຫັ້ນແຫຼະ ມີຫຍັງໄດ້ຍິນທາງບໍ່ຕູນວ່າລາວຕິດໄປຂໍເມຍບໍ ໄປສູ່ຂໍເມຍຫຍັງຈັກຢ່າງນີ້ແຫຼະ ກໍເລີຍບໍ່ໄດ້ມາເນາະ. ມື້ນີ້ກະ ເອົ້າ ຄືເກົ່າພີ່ນ້ອງເນາະ ຝົນບໍ່ຕົກ ຄືນຄືຊິຕົກ ແຕ່ກໍບໍ່ຕົກເນາະ. ກິນເຂົ້າແລ້ວ ໄດ້ຫຍັງກິນ? ຕົ້ມໝີ່. ຮະ? ຕົ້ມໝີ່ກັບໄຂ່ໄກ່. ຕົ້ມໝີ່ ຕົ້ມໝີ່ຄືເກົ່າເນາະ. ວານນີ້ຕົ້ມໝີ່ເຮັດຫຍັງມື້ວານ? ແມ່ນດີບໍ່? ພັກຜ່ອນນີ້ແຫຼະພີ່ນ້ອງ ບຸນມາໃຫ້ຍອມ. ເອົາ ມານັ່ງ ມານັ່ງ. ເອົາ ມາຖາມກໍໄດ້ ເອົາ ເພິ່ນເວົ້າຫຍອກຊື່ດອກ. ເວົ້າຫຍອກນະ ມາຖາມຕະຫຼອດ. ເວົ້າບຸນນີ້ມາ ມານັ່ງ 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 ມານັ່ງນີ້. ບໍ່ເວົ້າດອກ ບໍ່ເວົ້າ. ໂອ້ຍ ບໍ່ໄລ່ລາວເວົ້າຫຍອກຊື່ ເອົາ ເວົ້າເລື່ອງໃໝ່ຕິ. ບຸນນີ້ ເປັນຕົ້ມໝີ່ວານນີ້ເດ້ເນາະ. ເອົາ ບ່າວໄລລາວເວົ້າຫຍອກຊີ້ດອກເນາະ. ຕົ້ມໝີ່ ເຂົ້າກໍຕົ້ມໝີ່ວານນີ້ເນາະ ໝີ່ກໍຕົ້ມໝີ່. ຈັກຊິກິນຫຍັງໃນແຕ່ລະມື້ກໍໄດ້. ມື້ນີ້ກິນເຂົ້າຢູ່ເຮືອນມາແລ້ວພີ່ນ້ອງເອີຍ ລຸງເຮີມລາວຕຳປົ່ນປາທູຢູ່ເຮືອນ ກິນເຂົ້າແລ້ວພາກັນມາເນາະ. ຊິທ່ຽງແລ້ວພີ່ນ້ອງເອີຍ ແປັບດຽວທ່ຽງ. ບໍ່ມີຊ່າງກໍເລີຍແບບງຽບໆແດ່ພີ່ນ້ອງ ເພາະວ່າຊ່າງຕົວນີ້ກໍຈົບແລ້ວເດ້ເນາະ ເພິ່ນປິດຈອບມື້ວານນີ້ພີ່ນ້ອງເນາະ ຖືວ່າເສັດສົມບູນແບບແລ້ວພີ່ນ້ອງເນາະ. ໂອ້ ສວຍງາມເນາະ ແລ້ວສົມບູນແລ້ວ. ໂອ້ ຄັກອີ່ຫຼີພີ່ນ້ອງເນາະ ທາສົງທາສີຮຽບຮ້ອຍ ປູຕາກະໂລຮຽບຮ້ອຍເນາະ. ຫຼັງຖືກລາງວັນທີໜຶ່ງພີ່ນ້ອງເນາະ. ໂອ້ ຈັບເປັດໄປຕົ້ມບໍ່ທາງນັ້ນ? ຈັບເປັດຕົ້ມບໍ່? ເອົາໄປຂາຍເປັດຈັງເນາະ. ເອີ ວ່າເນາະ. ຄ່ຳໆ ມາໄດ້ລາວຊິມາເນາະແມ່ເຈົ້າເນາະ. ບໍ່ກົບ ຊ່າງເພິ່ນຊິໃຊ້ມື້ໃດເດ້ເນາະ. ຄຳວ່ານັ້ນກໍກັບມາຮອບໜ້າໜ້າຈະທັນຢູ່ເນາະ ເພິ່ນກໍໜ້າຈະຍັງບໍ່ທັນໄດ້ນີ້ຕິເນາະ. ເບິ່ງກ່ອນ ແຕ່ວ່ານັ້ນກໍຊິລົງໄປຫາຊື້ພຸ້ນແຫຼະ ເຊໂປນພຸ້ນແຫຼະ ລົງໄປຫາເບິ່ງພຸ້ນແຫຼະ ເພາະວ່າທາງນີ້ແພງແຮງນະ ແພງ ວົງໜຶ່ງຕັ້ງແພງ ແຕ່ວ່າທາງລຸງເພິ່ນກໍບໍ່ຮູ້ວ່າວົງເທົ່າໃດ ໄປຊື້ແຕ່ ເພາະວ່າອີ່ຫຍັງມັນກໍແພງຂຶ້ນ ແພງຂຶ້ນ ຊຸມື້ນີ້ມັນຄືແຕ່ກ່ອນ ແຕ່ແນວແພງໆ ແພງຂຶ້ນຢ່າງດຽວເລີຍ ຂຶ້ນວາບວາບນະ ອີ່ຫຍັງກໍໄດ້ ບໍ່ມີແນວຖືກເລີຍດຽວນີ້ນະ. ຈາກອັນນ່າ 50 ກໍເປັນ 70 ເນາະ ກໍເລີຍແພງ. ເປັນແນວໃດຄືຊຶມເສົ້າແທ້? ອ້າວ ຂ້ອຍຟັງຢູ່ບ່າວເວົ້າເນາະ. ຢ້ານວ່າເນາະ. ບໍ່ເດ້. ຟັງຢູ່ບໍ່? ຢ້ານວ່າຢາກຫຼັບ. ນອນໃສຄືນ? ນອນຢູ່ໂຮງງານ. ອ້າວ ຄືໄດ້ນອນໂຮງງານອີກ? ກະນັ້ນເດ້ ເຮົາຢູ່ສາມຄົນ ແມ່ນ້ອງລຽງ ແລະ ຂ້ອຍ ສຸກີ້ ນ້າບ່າວ ພໍ່ນ້ອງລຽງຈັກໄປໃສ ແລະ ນ້ອງລຽງນະໄປຫຼິ້ນເດີ. ໄປໃສ? ໄປບໍ່? ໄປຫຼິ້ນບັກໄຊເລີ. ໄປ ຫຍັງບາດ? ບັກປຸງ ໄປຫຼິ້ນບັກປຸງ. ບັກປຸງ ບັກປຸງອັນຢູ່ບ້ານດົງນະ. ເພິ່ນມາກາງບັກໄຊເລີແມ່ນບໍ່? ວາງຫຼິ້ນບັກໄຊເລີຢູ່. ມີແຕ່ຜູ້ດຽວຂ້ອຍມາຫຼິ້ນ. ມີບໍ່ ວ່າຍັງມີໃຜຫຼິ້ນ? ລຽງຫຼິ້ນ ຫຼິ້ນ ຫຼິ້ນບັກໄຊເລີນະ. ລຽງໃສ່ໄວ້ໄດ້ບ່ອນບໍ່? ຍັງຢາກຫຼິ້ນຢູ່ບໍ່ເຈົ້າຫັ້ນລະ? ບໍ່ ຂ້ອຍກໍຢາກອັນນັ້ນ ຢາກໝາກປຸງ ຢາກຫຼິ້ນໝາກປຸງ. ອາຍຄົນບໍ່ ຫຼິ້ນບັກໄຊເລີໃຫຍ່ປານນີ້. ບໍ່ ແຕ່ກ່ອນຂ້ອຍຫຼິ້ນ ຕອນນີ້ໃຜຊິຫຼິ້ນເນາະ ບໍ່ເຄີຍຫຼິ້ນຊ້ຳ. ກຳບັກປຸງກໍແມ່ນຢູ່ ສັດໄດ້ຢູ່ ແຕ່ວ່າອັນຫຼິ້ນບັກໄຊເລີນີ້ແຫຼະ ເປັນບັກປຸງສັບບໍ່ໄດ້. ຫຼິ້ນບັກເດັ່ງດົງເດັ່ງດຶງນີ້ແຫຼະເນາະ. ເພິ່ນເອົາມາກາງອັນນັ້ນຊື່ນະ ໝາກເດັ່ງດຶງ ໝາກໄຊເລີຫຼິ້ນ ໃຫ້ນ້ອຍຫຼິ້ນຢູ່ບ້ານດົງນີ້ ໄປຫຼິ້ນຫັ້ນ. ໂອ້ ຕົກໃຈແມ່ນ້ອງລຽງຫັ້ນບໍ່ ແລ້ວປຸກຂ້ອຍ ແລ້ວປຸກຂ້ອຍຕອນ 12 ໂມງກາຍ ແລ້ວປຸກຂ້ອຍ ແລ້ວປຸກວ່າ ແລ້ວປຸກຫຼາຍເທື່ອ ຂ້ອຍຍັງບໍ່ຮູ້ເລີຍ ແລ້ວປຸກແລ້ວວ່າ ອັນນັ້ນ ປຸກຫຍັງ? ແລ້ວຢາກໄປຖ່າຍ ແລ້ວບໍ່ຢາກ ເອົາຈາກຄົວ. ລາວປວດທ້ອງ. ລາວປຸກເຈົ້າ. ຕອນ 12 ໂມງ. ນ້ຳມັນເຂົ້າບໍ່ໄດ້ເນາະ ໄກ. ແລະ ໂມງນະ ເຫັນບໍ່ 1 ໂມງນີ້ 2 ໂມງ ເຫັນບໍ່ ມານັ້ນເຮົາຫຼາຍເທື່ອ ມານັ້ນເຮົາແຫຼະ ເພາະແມ່ນ້ອງ ຂ້ອຍຖາມແມ່ນ້ອງລຽງ ວ່າແມ່ນ້ອງລຽງໄດ້ຍິນບໍ່ ມາເຮົາ ຫຼືວ່າໄດ້ຍິນ ແລ້ວວ່າ ຂ້ອຍຊິນອນ ຂ້ອຍຊິນອນທາງນີ້ ຂ້ອຍຢ້ານ ແລ້ວວ່າ ແລ້ວລູກຢູ່ນັ້ນ ນອນໃກ້ໆ ຂ້ອຍ. ຫາກໍນອນຄືນນີ້ບໍ່ ນອນໂຮງງານນະ? ແຕ່ເກົ່ານອນນຳແມ່. ເພາະວ່າຢູ່ພຸ້ນ ພໍ່ນ້ອງລ້ຽງບໍ່ໄດ້ນອນນຳຄືນນີ້ເນາະ. ແຕ່ພໍ່ນ້ອງລ້ຽງມາຈັກໂມງນະ? 11 ໂມງ. ກໍເລີຍໄປອັນນ່າ ນອນຢູ່ໂຮງງານຄືນເນາະ ແມ່ກໍໄດ້ນອນສອງຄົນເນາະ ນອນສອງຄົນກັບລູກກັບນ້ອງເຈົ້າເນາະ. ເພາະວ່ານອນຢູ່ນີ້ ເພິ່ນກໍຍັງບໍ່ໄດ້ມີມຸ້ງ ຄືພວກເຂົານອນເປັນນຳກັນເນາະແມ່ ມຸ້ງດຽວກັບແມ່ເນາະ. ຍາກ. ຫຶ? ນອນບໍ່ໄດ້. ນອນຂວາງບໍ່? ນອນກິ້ງຊິບໍ່? ບໍ່ ຖ້ານອນກໍຂໍໃຫ້ເພິ່ນເຕະ. ອ້າວ ເຕະແບບໃດ? ນອນລະເມີບໍ່? ບໍ່ ມື້ນັ້ນເດ້ ເຮົານອນຕຽງດຽວນະ ສາວລາ ສາວກຸງມີ ຂ້ອຍກັບສາວລານອນຢູ່ເທິງ ກຸງມີນອນຢູ່ລຸ່ມເດ້ ເພາະມັນແຄບໂພດ ນອນບໍ່ໄດ້ ຂ້ອຍເຕະປາກຂ້ອຍກາງຄືນ ຫຼາຍເທື່ອແລ້ວໃດ໋. ນອນລະເມີ ເຕະປາກເລີຍ ແບບນີ້ຕີງຂ້ອຍນະ ຂ້ອຍຕົກໃຈ ຂ້ອຍຕົກໃຈເລີຍ ຂ້ອຍເບິ່ງ ຂ້ອຍເຕະປາກລາວ ນອນຍັງອາຍ. ອ້າວ ໄປຢູ່ນັ້ນລະນອນຢູ່ລຸ່ມຂອງຕີນຂ້ອຍກັບສາວລາ. ບໍ່ເຫັນ ບໍ່ເຫັນ. ກາງຄືນນອນໝົດເລີຍ ຄືນມັນມືດເນາະ. ນອນຂວາງ ເວົ້າງ່າຍ. ອ້າວ ບາງເທື່ອຂ້ອຍຕົກເດ້ ຂ້ອຍຕົກຫຼາຍເທື່ອ. ນອນໂຮງງານນອນຫຼາຍຄົນເນາະ ນອນ ຜ້າຫົ່ມຂ້ອຍ ຂ້ອຍເຕະໝົດ ນອນກັບຂ້ອຍ. ເອົາ ນອນມຸ້ງດຽວກັນບໍ່ໄດ້ກັບແມ່ ນອນຂວາງ. ນອນຂວາງ ນອນໄປແລ້ວຕີນຢັນນະ ເວົ້າງ່າຍ ນອນລະເມີເນາະ. ນອນລະເມີ ນອນບໍ່ໄດ້ ນອນບໍ່ໄດ້ ນອນເປັນມຸ້ງເນາະ. ເອົາເນາະ ມີແຕ່ວ່າມື້ອື່ນພຸ້ນແຫຼະ ຊ່າງເພິ່ນມາກະຊິໄດ້ເຫັນຄວາມເຄື່ອນໄຫວແດ່ພີ່ນ້ອງເອີຍ. ອັນອ້ອມເຮືອນນີ້ ແມ່ເຈົ້າຢາກໄດ້ແບບໃດ? ຄືວ່າອ້ອມເບິດເລີຍບໍ່? ຮະ? ອ້ອມເບິດເລີຍນີ້? ອ້ອມຄືເຮືອນປະຕູແມ່ນບໍ່? ມັນບໍ່ຮ້ອນບໍ່ ອ້ອມແບບນີ້? ບໍ່ຮ້ອນ. ຮະ? ຮ້ອນນະ ຄັນອ້ອມເບິດ ຟືນໄຟກໍບໍ່ໄດ້ມີ ມັນຕ້ອງຈົ່ງໄວ້ໂລ່ງເລີຍເນາະ ນອນຫຼິ້ນຢູ່ເທິງມັນຈັ່ງເຢັນ. ແຕ່ວ່າຊ່ວງກາງເວັນນີ້ນອນຫຼິ້ນຢູ່ຕາລ່າງກໍໄດ້ຢູ່ ຊ່ວງຕອນແລງໆ ແລ້ວແຕ່ຊອບ. ເອົາ ດຽວເບິ່ງນຳກັນອີກເທື່ອໜຶ່ງພີ່ນ້ອງເນາະ ວ່າຊິເປັນຈັ່ງໃດເນາະ. ກໍມາກັນເບິດພຸ້ນແຫຼະ ວ່າຊິແອ້ມຮູບແບບໃດເນາະ ບາງເທື່ອເພິ່ນມັກແບບວ່າແອ້ມເບິດເດ້ເນາະ. ຝົນຕົກຝົນຫຍັງມັນກໍບໍ່ພະເຂົາ ແລ້ວແຕ່ເພິ່ນມັກດອກພີ່ນ້ອງເນາະ. ອ້ອມເບິດເລີຍ ງາມຄືກັນ ແລ້ວແຕ່ເນາະ ແຕ່ວ່າປະໝ່ອງລະບຽງໄວ້ກໍງາມຄືກັນ ງາມຄົນລະແບບເນາະ. ຊິອອກມາລັກສະນະໃດ ຮູບແບບໃດພີ່ນ້ອງ ຕອນນີ້ຍັງບໍ່ຮູ້ຢູ່ ມັນຊິອອກແບບໃດ ເພິ່ນຈະອ້ອມແບບໃດເນາະ. ວົງກົບນີ້ແປດວົງເນາະ ຈັກຊິພໍບໍ່ພີ່ນ້ອງເນາະ ເງິນນຳບ່າວບຸນ 4 ລ້ານ ຊື້ແຕ່ວົງນີ້ ບໍ່ຮູ້ຊິພໍຫຼືບໍ່ ໄດ້ສ່ຳໃດກໍເອົາສ່ຳນັ້ນນະພີ່ນ້ອງເນາະ. ມັນ 4 ລ້ານເດ້ ຕອນນັ້ນມັນກໍວົງ 3-4 ແສນ 4 ແສນໄດ້ຈັກພັນ ວົງໃຫຍ່ກໍຢ້ານ 5 ແສນຈັກ ໄດ້ຊື້ແຕ່ຫົວ ແຕ່ວ່າແລະ ດຽວ ເພາະວ່າຊ່າງເພິ່ນນັ້ນກໍກັບມາລອບໜ້າ ກໍວ່າເພິ່ນຍັງ ເພາະວ່ານັ້ນກໍຊິໄດ້ລົງຊື່ເຊໂປນພຸ້ນລະເນາະ ໄກເຕີບ ຢູ່ພີ້ຍັງແພງເນາະ ມີຢູ່ຮ້ານດຽວຢູ່ພີ້ ຍັງແພງໜັກເດ້ ແຖວບ້ານດົງ ແພງ ມີແຕ່ແນວແພງໆເນາະ ເວົ້າງ່າຍ ຢູ່ໄປຊື້ເຊໂປນວ່າຖືກດື່ນ ຫຼຸດດື່ນກັນຢູ່ເລັກນ້ອຍນະ ລ້ານ 10 ລ້ານ 20 ນະ ກໍຍັງໄຄຢູ່. ເອົາ ຊ່ວງນີ້ກະບໍ່ໄດ້ໄປຫາກິນຫຍັງຈະດີກັບບັດນີ້ເນາະ ບໍ່ມີເດ້ຊ່ວງ ຊິໄປຫາຫຍັງ ຝົນກໍບໍ່ຕົກ ມາຍາມນີ້ບໍ່ມີ. ການກົບການຂຽດກໍບໍ່ໄດ້ໄປເນາະ ຝົນບໍ່ຕົກ ຄັນຝົນຕົກກໍໄປການກົບການຂຽດຢູ່ ການພໍໄດ້ຢາກໄດ້ກິນເນາະ. ກົບຂຽດ ພີ່ນ້ອງເອີຍ. ຊ່ວງນີ້ຖືວ່າບໍ່ໄດ້ໄປ ແຕ່ກ່ອນກໍໄປຢູ່ ຫາຢູ່ຫາກິນເນາະ. ກັບອີກຢ່າງກໍແມ່ລາວເປັນຄົນໄປຫາ ໄປເຮັດວຽກເອົາແຮງເພິ່ນ ກໍຕ້ອງເອົານ້ອງເນາະ ເພາະນ້ອງລາວນີ້ບໍ່ມີຜູ້ເອົາບໍ່ໄດ້ເດ້ເນາະ. ຢູ່ນຳແມ່ຍັງໄຫ້ເນາະ ແອບຊ້ຳ ແອບດີໄດ໋ ຢູ່ນຳແມ່ ແອບ ແອບ. ນີ້ຫຼິ້ນຢູ່ໃສຊະ? ໂດຍ ຢູ່ແມ່ເຖົ້າ ແມ່ຕູ້ເຈົ້າບໍ່? ຊ່າງເພິ່ນມາຢູ່ບໍ່ ເຈົ້າທາງນັ້ນ? ຊ່າງ ມາ ມາແລ້ວ ເມືອແລ້ວ ເມືອແລ້ວ. ບໍ່ແມ່ນເນາະ ໄວເດ້ບັດນີ້ ທາງນັ້ນກໍເຫັນຫ້ອງນ້ຳ ໂອ້ ໄວເນາະ. ໂອ້ ກໍຊິແລ້ວແຫຼະ. ແລ້ວແລ້ວຈ້ະ ຍ່າງໄປເບິ່ງໄປ ຍ່າງເບິ່ງໄປ ເບິ່ງອັນນັ້ນ ຫ້ອງນ້ຳກ່ອນ. ອໍ ເອົາ ໄປ ໄປ ໂອ້ ໄປ ປຶບ ໂອ້ ແດດເນາະ. ຢູ່ຢູ່ບໍ່ລາວ ເຊົ້ານີ້ກໍບໍ່ຢູ່ນຳຈັກບໍ່? ແມ່ນໄປນຳກັນກັບແມ່ເຈົ້າບໍ່? ເອີ ໄປນຳກັນ. ຮະ? ກໍບໍ່ຮູ້ ຢ້ານລາວໄປກັບແມ່ ແມ່ຕູ້ກໍບໍ່ໄດ້ຢູ່ບໍ່? ບໍ່. ເອົ້າ ບໍ່ມີໃຜຢູ່ຊ້ຳ. ຢ້ານລາວໄປປູກເຂົ້າຄືກັນ. ໂອ້ ຍັງບໍ່ແລ້ວ. ໂອ້ ຫາກໍແລ້ວຂ້າງໜຶ່ງບໍ່? ສອງຂ້າງ. ໂອ້ ມື້ນີ້ກໍແລ້ວໄດ້ເນາະ. ໂອ້ ໄວແທ້ຊ່າງ. ໂອ້ ມື້ນີ້ກໍກໍ່ແລ້ວລະພີ່ນ້ອງເອີຍ ຈວດຈາດອີ່ຫຼີ. ຕອນແລກມີວົງປະຕູນີ້ ແລ້ວນີ້ ບານວົງກົບບໍ່ມີບໍ່? ນີ້ຄືເຈົ້າຂອງວ່າ ໂອ້ຍ ມາມ້າງກໍຕ້ອງຈຳຮີດກ່ອນ ເພິ່ນວ່າ. ຮະ? ມ້າງວົງຢູ່ໃນເຮືອນ ເພິ່ນວ່າ ມາມ້າງຕ້ອງໄປຈຳຮີດກ່ອນ. ວົງຕົວໃດນະ? ວົງຢູ່ໃນເຮືອນລະ ປ່ຽນ ເດ້ ວົງນ້ອຍ ປ່ຽນໃສ່ວົງໃຫຍ່ແລ້ວນີ້ ວົງນ້ອຍໃສ່ອັນນີ້. ເອີ ໄປໃສ່ຫ້ອງນ້ຳ. ບໍ່ ຊິເອົາວົງໂຕອັນ ໂຕໃດມາໃສ່ ປ່ຽນເອົາໂຕໃດນະ? ເທິງເຮືອນຫັ້ນ ບ່ອນເຂົາໃສ່ຢູ່ໃນເຮືອນ ປ່ຽນເປັນເຮັດອັນນັ້ນ. ເພິ່ນໃສ່ແລ້ວບໍ່? ຍັງບໍ່ທັນໄດ້ປ່ຽນ ຈຳຮີດກ່ອນ ວ່າຈັກຊິມ້າງເອົາ ຈຳກ່ອນ ແລ້ວຈະມ້າງ. ເອົ້າ ວ່າເພິ່ນໃສ່ແລ້ວແຫຼະ ຄືຊິປ່ຽນ ໃສ່ວົງນ້ອຍເດ້ ເຂົາຊິປ່ຽນໃສ່ວົງໃຫຍ່ ເພິ່ນວ່າກຳລັງໃສ່ຫ້ອງນ້ຳ ອັນນີ້ກໍໃສ່ໃນເຮືອນ. ອັນນີ້ຊິໃສ່ໃນເຮືອນ? ແມ່ນ. ອັນນັ້ນມັນວົງຫຍັງຊະ ອັນ 70 ບໍ່? ແມ່ນ ອັນນັ້ນວົງ 70 ຕົວນີ້ວົງ 80. ມັນກໍບໍ່ຕ່າງກັນຫຼາຍ ຄືຊິໄປປ່ຽນອອກ. ຈັກ ນັ້ນແຫຼະຄົງ ເອີ ປ່ຽນມັນກະຫຍຸ້ງຍາກອີກແລ້ວ ເຮັດແລ້ວແຫຼະຕົວນະ. ເອີ ມັນແລ້ວແລ້ວເດ້ຕົວນະ ມີແຕ່ວ່າໃສ່ 80 ໄປໂລດແລ້ວ ຊິເປັນຫຍັງເນາະ ເພາະວ່າມັນກໍລື່ນກັນບໍ່ໄດ້ຫຼາຍ 70 80 ມັນຊິມ້າງມັນເມື່ອຍ ມັນຊິເສຍເວລາອີກຫັ້ນດອກເນາະ ມັນກໍບໍ່ໄດ້ງ່າຍເດ້ ມ້າງຂອງມ້າງເຂົ້າ ມາຊ່ວຍຫຍັງ. ແຕ່ຕົວແລງແລ້ວຢູ່ເນາະ ກໍ ໂດຍ ແລ້ວຢູ່ກໍເນາະ. ເອີ ແປັບດຽວພີ່ນ້ອງເອີຍເນາະ ເຈົ້າຂອງເພິ່ນບໍ່ຢູ່ຈັກຄົນໄດ້ບໍ່? ບໍ່ຢູ່. ເອີ ໄປສອນ ໄປເບິດເລີຍເນາະ. ມື້ນີ້ກໍແລ້ວແລ້ວວ່າກໍ ໂອ້ ຊິມ້າງເອົາ 80 ໄປສະຫຼັບໃສ່ໂຕ ເອົາຢູ່ເທິງລົງມາ. ແມ່ນໆ. ໂອ້ ຄິດວ່າທັນໄດ້ໃສ່ ໃສ່ແລ້ວເນາະ ມັນຊິບໍ່ຍາກບໍ່ມ້າງ? ບໍ່ ບໍ່ຍາກດອກມ້າງ. ຮະ? ງ່າຍຢູ່ມ້າງ. ງ່າຍຢູ່ບໍ່? ງ່າຍຢູ່ມ້າງ ບໍ່ໄດ້ຍາກ. ເອີ ຢ້ານວ່າມັນຍາກເນາະ. ເອີ ຖ້າມັນຍາກນີ້ວ່າບໍ່ຢາກມ້າງນະ ເຮົາມັນແລ້ວເດ້. ງ່າຍຢູ່ມ້າງ. ຍາກແຕ່ວ່າທຳມະດາຢູ່. ເອົາ ອີງຕາມດອກຊັ້ນເນາະ. ແຕ່ສຳລັບເຮົານີ້ວ່າຢາກໃສ່ໄປເລີຍໂລດແຫຼະ. ຢາກໃສ່ຢູ່ເລີຍ. ມັນບໍ່ໄດ້ມີຫຍັງນະ ມັນແລ້ວແລ້ວເດ້ ອັນນັ້ນກະ ມັນກະບໍ່ໄດ້ເຮັດຫຍັງເນາະ. ເອົາ ໃກ້ແລ້ວທາງນີ້ກະເນາະ. ໄປຈ້ະ ຈະດີ ເມືອເຮົາເນາະ. ມາເບິ່ງຊ່າງເພິ່ນເຮັດພີ່ນ້ອງເອີຍ ບໍ່ມີເຈົ້າຂອງເຮືອນຢູ່ເນາະ. ໂອ້ຍ ເຈົ້າຂອງເຮືອນບໍ່ຢູ່ພີ່ນ້ອງເອີຍ ໄປຊັກເຂົ້າໄຮ່ບໍ່ໄດ້ເນາະ. ຮະ ຮ້ອນບໍ່? ໂອ້ ເພິ່ນຈະເອົາໃບໂຕນີ້ວ່າຕິ. ໂຕໃດ ມັນກະ 80 ຄືກັນ ບໍ່ແມ່ນຕິໂຕນີ້ ນີ້ 80 ຄືບໍ່ໄດ້ຫຼຸດລື່ນກັນພໍປານໃດ. ອັນນີ້ມັນແລ້ວແລ້ວເດ້ ປະກອບໃສ່ຮຽບຮ້ອຍແລ້ວ ຄືຊິມ້າງເນາະ ໃສ່ຕັ້ງໆເລີຍໃຫ້ມັນແລ້ວ ແລ້ວເປັນຫຍັງ ກະຈົບທີດຽວເລີຍ. ເອີຍ ເອົາ ທາງນີ້ກະຍັງທັນໄດ້ຫຍັງຕໍ່ເນາະ ໄມ້ຍັງກະແຈກກະຈາຍຢູ່ພີ່ນ້ອງເອີຍ. ຮ້ອນອົບເອົ້າອີ່ຫຼີເນາະ ເນາະ ຈະດີເນາະ. ຮ້ອນ ຮ້ອນແຮງບໍ່? ຮ້ອນຢູ່ ເພິ່ນວ່າຈັ່ງໃດນະ? ຮ້ອນ. ແປດິ ແປ ຮະ? ຮ້ອນກະເຕົ້າ ກະເຕົ້າ ກະເຕົ້າ ໜາວນີ້ສະແງດເນາະ. ກະເຕົ້າ ກະເຕົ້າ ຂີ້ເຕົ້າມິນນະ ເວົ້າງ່າຍເນາະ ຮ້ອນຂີ້ເຕົ້າມິນ ເພິ່ນວ່າ ກະເຕົ້າ ຮ້ອນເນາະ ກະເຕົ້າ ກະເຕົ້າ. ເອົາມາຢູ່ນີ້ເຢັນແດ່ພີ່ນ້ອງເນາະ. ບໍ່ຢູ່ທາງນັ້ນກັນເນາະ ໄປ ເອົາ ໄປເບິດທັງແມ່ທັງລູກນີ້ເນາະ ໄປບ່ອນດຽວກັນເດ້ນີ້. ໄປເບິດເລີຍເນາະ ເພິ່ນໄປຊັກເຂົ້າໄຮ່ຄືນ ວ່າແຮງຫັ້ນນະພີ່ນ້ອງເນາະ. ຖືວ່າຊ່າງເພິ່ນເຮັດກັນສອງຄົນກໍບໍ່ໄດ້ມີເຈົ້າຂອງເຮືອນ. ໂອ້ຍ ເພິ່ນໄປຫາຫຍັງຈະດີອະ. ໃຊ່ ນີ້ ອັນນີ້ ຫາຊ້ອນບໍ່? ນີ້ເນາະ ຫາຊ້ອນປູຊ້ອນປານະ. ໂອ້ ຄືວ່າແມ່ສາລາໄປຊ້ອນບໍ່? ຂ້ອຍເຫັນຢູ່ນັ້ນບໍ່? ຮະ? ຄືວ່າແມ່ສາລາໄປຊ້ອນ. ລາວໄປຊ້ອນບໍ່? ບໍ່ຮູ້ແຫຼະ. ຫຶ? ລາວໄປຊ້ອນຫຼືໄປຫຍັງ? ຢ້ານລາວໄປຊ້ອນກັບບ້ານນ້ອງແພງ. ນ້ອງປູ ລາວໄປຊ້ອນ ລາວປູກເຂົ້າ. ລາວໄປປູກເຂົ້າຫັ້ນແຫຼະ. ລາວໄປປູກເຂົ້າ ເພາະວ່າລາວອັນນ່າໄປຄືນແຮງເດ້ ລາວໄປຄືນແຮງອັນນ່າຊັກເຂົ້າໄຮ່ລາວຫັ້ນເດ້. ລາວກໍເລີຍໄປເບິດສອງ ໄປເບິດສອງກໍເບິດ ມັນກໍແລ້ວໄວ ຄືນແຮງໄວເດ້. ເພິ່ນມາສອງມື້ ເຮົາກໍໄປສອງຄົນຊີ້ເດ້ເນາະ. ທາງນີ້ກໍໄປເອົາແຮງຄືກັນ ທາງນັ້ນກໍໄປຄືກັນເນາະ ໄປເບິດເລີຍພີ່ນ້ອງເອີຍ. ບໍ່ມີໃຜຢູ່ເນາະ ບວກກັບຊ່າງກໍບໍ່ມາເລີຍມື້ນີ້. ໄປຊັ້ນເນາະ ມີແຕ່ລ່ຳລາກ່ອນພີ່ນ້ອງເນາະ ຈັ່ງໃດກໍພົບເຈີກັນໃໝ່ເນາະ. ດຽວຈັ່ງໄປອັບເດດເບິ່ງລາວອີກເທື່ອໜຶ່ງເນາະ ທາງຫ້ອງນ້ຳກໍໄດ້ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ໄປ ສະບາຍດີລະ. ສະບາຍດີ. ໄປ ສະບາຍດີ ສະບາຍດີເດີພີ່ນ້ອງເບິດທຸກຜູ້ທຸກຄົນ ບາຍບາຍ.